ສະບາຍດີພີ່ນ້ອງປ້ອງປາຍ ມື້ນີ້ມາໂຈ້ໆກັນອີກແລ້ວພີ່ນ້ອງ. ມື້ນີ້ຕຳເຂົ້າປຸ້ນແຊບໆ ພີ່ນ້ອງເອີຍ. ຕຳແລ້ວພີ່ນ້ອງ ໃສ່ລົງນີ້ເລີຍພີ່ນ້ອງ. ມາເດີພີ່ນ້ອງເດີ ໂຈ້ໆ ນີ້ ອັນນີ້ຂຽດ ຂຽດກອບໆ ອັນນີ້ຜັກກອບເນາະ ກັບໝາກໄຊເນາະ ໝາກໄຊເດີພີ່ນ້ອງເດີ ໝາກໄຊ. ໂອ້ ເນາະ ພີ່ນ້ອງເອີຍ ແຊບໆກັນ ແບບທຳມະຊາດ ທຳມະຊາດນຳມື້ນີ້ນະ ບໍ່ວ່າຫຼາຍຢ່າງຫາງເປີຍໆ. ບ່ວງຢູ່ນີ້ເດີ ບ່ວງເດີ ມືຫຍຸ້ມໂລດເນາະ ແຊບພີ່ນ້ອງ. ສຽງດັງກອບໆໆໆ. ໝາກໄຊແຊບໆ. ເອີ້ນມາລະ ລູກ. ນ້ຳປູເຮີ້ຍ ນ້ຳປູ ຍ່ອຍອອກມາເຮີ້ຍ. ແກ່ ມາລະ ມາລະ. ຂົມເລີຍ ຂົມເລີຍ ໝາກມະລະນີ້. ແຊບ ແຊບ ເປັນຟອງ ຟອງໝູ. ເນາະ ແຊບ ມື້ນີ້ຕຳແຊບແລ້ວເພິ່ນນະ. ໂອ້ ຄົນນີ້ຈະເຂົ້າມາ ສູດແບບນີ້ບໍ່ໄດ້ລ້າງຖ້ວຍ ສູດນີ້ບໍ່ໄດ້ລ້າງຖ້ວຍ. ໝາກໄຊ ໝາກໄຊ ພີ່ນ້ອງ. ໂອ້ຍ ສະບາຍ. ນີ້ລົມພັດເຢັນດີພີ່ນ້ອງ ທຳມະຊາດ ທຳມະຊາດ. ນ້ຳກໍບໍ່ເຫຼືອພີ່ນ້ອງ ຄວາມແຊບ. ບໍ່ເຫຼືອແຕ່ທ້ອງເນາະ. ເອົາ ຂອບອົກຂອບໃຈເດີພີ່ນ້ອງເດີ ເຂົ້າມາກົດໄລກົດແຊເນາະ ຝາກກົດຕິດຕາມຊ່ອງເດີ ບ່າວຫອຍພາເພີນເນາະ. ເອົາ ຂອບອົກຂອບໃຈ ເຈີກັນຄລິບໜ້ານະຈ້າ ບາຍບາຍ.